ສະບາຍດີ, ຕອນນີ້ເຮົາກຳລັງຢູ່ທີ່ສວນທຸມພາວັນເນາະ, ເຊິ່ງເປັນສວນທົດລອງພືດທີ່ໃຊ້ປູກໃນປັດຈຸບັນ ກໍຈະແມ່ນຕົ້ນພ້າວເປັນຫຼັກ ແລະກະເພື່ອບໍ່ໃຫ້ເປັນການເສຍພື້ນທີ່ ທາງເຈົ້າຂອງສວນເພິ່ນກໍເລີຍປູກຕົ້ນກ້ວຍມາແຊມເພີ່ມເຕີມ. ລວມທັງໝົດກໍຊິຢູ່ປະມານ 200 ຫາ 300 ຕົ້ນ. ນອກຈາກນັ້ນເພິ່ນກໍຍັງມີການລ້ຽງປາເພື່ອກິນໃນຄົວເຮືອນ. ເຊິ່ງວ່າຕອນນີ້ພວກເຮົາກໍຈະມາແລ່ນລະບົບນ້ຳເນາະ ເຂົ້າໃນສວນດັ່ງກ່າວ. ຫຼັງຈາກທີ່ພວກເຮົາໄດ້ອອກແບບ ແລະ ວາງແຜນໄວ້ແລ້ວ, ເຊິ່ງຈະມີຂັ້ນຕອນ ແລະ ວິທີການແນວໃດນັ້ນ, ເຮົາມາຮັບຊົມໄປພ້ອມກັນ. ເນາະ ອັນນີ້ກໍຄືລະບົບນ້ຳທີ່ໃຊ້ຢູ່ໃນສວນເນາະ ໃຊ້ຊົ່ວຄາວເນາະ. ພວກເຮົາເພື່ອປະຢັດງົບເນາະ ເຮົາກໍເລີຍໃຊ້ທໍ່ PE ເນາະ PE ຕົວນີ້ເປັນ PE 65 ມັນມີຂະໜາດທໍ່ກັນກັບ PVC 55 ເນາະ ຂະໜາດມັນໃກ້ຄຽງກັນເນາະ ມັນມີຂໍ້ຕໍ່ ມັນມີອີ່ຫຍັງໃຫ້ຄົບເລີຍເນາະ. PE 65 ນີ້ເຮົາຈະແລ່ນໄປຮອດສວນເນາະ ໄລຍະປະມານ 100 ແມັດເນາະ. ຫຼັງຈາກຮອດໂຕນັ້ນແລ້ວ ມັນຈະມີວາວແຍກອີກບາດໜຶ່ງເນາະ. ເຫດຜົນເປັນຫຍັງເຮົາຄືບໍ່ແລ່ນຈາກໂຕນີ້ຂຶ້ນໄປເນາະ? ຄັນຖ້າວ່າເຮົາແລ່ນຈາກໂຕນີ້ຂຶ້ນໄປເນາະ ຂໍ້ເສຍຂອງຄືມັນແລ່ນຂຶ້ນຄ້ອຍເນາະ ແມ້ແຕ່ຄ້ອຍໜ້ອຍດຽວກໍມີຜົນຕໍ່ລະບົບນ້ຳຂອງພວກເຮົາເນາະ. ພໍມັນແລ່ນຂຶ້ນຄ້ອຍໄປປຶບເນາະ ນ້ຳມັນຈະມາໂຫ່ກັນຢູ່ໂຕຕົ້ນພີ້ ໂຕກົກນີ້ຈະອອກແຮງ ແລ້ວໂຕປາຍໆພຸ້ນມັນຈະຫ້ວຍໆໆ ມັນໄປຮອດເທິງໂນນ ມັນກໍຈະບໍ່ເຖິງຂັ້ນນ້ຳບໍ່ອອກເລີຍ ທັງໆທີ່ປ້ຳຂອງເຮົາມັນເປັນປ້ຳຂະໜາດ 2 ແຮງເນາະ ເຊິ່ງວ່ານ້ຳອອກຄ່ອນຂ້າງຫຼາຍ ປະລິມານນ້ຳຫຼາຍ ແຮງດັນນ້ຳກໍຫຼາຍ ແຕ່ມັນກໍຍັງບໍ່ພຽງພໍເນາະ. ເພາະສະນັ້ນ ລະບົບຂອງເຮົາກໍເລີຍແລ່ນຈາກເທິງໂນນພຸ້ນກ່ອນ ແລ້ວຄ່ອຍໃຫ້ມັນໄຫຼລົງມາເນາະ ໃຊ້ແຮງໂນ້ມຖ່ວງຂອງໜ້າໂລກຊ່ອຍໃຫ້ມັນໄຫຼລົງມາເນາະ. ມື້ວານນີ້ກໍຜ່ານການທົດລອງ ແລ້ວກໍຜ່ານໄປໄດ້ດ້ວຍດີເນາະ. ຕອນນີ້ນີ້ເຮົາຊິເຮັດໃຫ້ມັນເປັນລະບົບອໍໂຕ້ເນາະ ເຊິ່ງວ່າຊຸດລະບົບອໍໂຕ້ຂອງເຮົາກໍຊື້ບັນດາຂໍ້ຕໍ່ເນາະ ບັນດາຂໍ້ຕໍ່ຕ່າງໆມາແລ້ວເນາະ. ອັນນີ້ກໍຄືເຮົາກຳລັງຈະປ່ຽນລະບົບໄດທຳມະດາເນາະ ໄດປົກກະຕິໃຫ້ກາຍມາເປັນໄດແບບອໍໂຕ້ເນາະ ໂດຍການໃຊ້ແອແວເນາະ ເປັນໂຕທ້ອນໂຮມແຮງດັນເນາະ ເປັນໂຕເກັບແຮງດັນ. ຖາມວ່າບໍ່ມີມັນໄດ້ບໍ່? ບໍ່ມີມັນກໍໄດ້ ແຕ່ວ່ານ້ຳມັນຈະໄປດັນຢູ່ທໍ່ເນາະ. ໂຕນີ້ກໍຈະເປັນໂຕເກັບແຮງດັນຊ່ອຍໃນອີກບາດໜຶ່ງ ເພື່ອເຮັດໃຫ້ປ້ຳເຮົາບໍ່ເຮັດວຽກຕະຫຼອດເນາະ ບໍ່ຊັ້ນມັນຊິຕັດຕໍ່ ຕັດຕໍ່ ຕັດຕໍ່ຕະຫຼອດເນາະ. ເພາະສະນັ້ນແຫຼະ ໂຕນີ້ຈະເປັນໂຕຊ່ອຍໆເກັບແຮງດັນມັນ. ຕອນນີ້ເຮົາກໍເຮັດມາໄດ້ລະດັບໜຶ່ງແລ້ວເນາະ. ໂຕນັ້ນເປັນແອແວເນາະ ເປັນແອແວສອງຖັງເນາະ ເປັນໃຊ້ທໍ່ 100 ເພື່ອທີ່ຈະເກັບໂຕສຸນຍາກາດເນາະ ເຮັດໃຫ້ເກີດແຮງດັນ. ກໍຄືໂຕນີ້ ປົກກະຕິແລ້ວຢາກໄດ້ໂຕນີ້ເນາະ ມັນເປັນໂຕໜາ ແຕ່ເຜອີນວ່າໂຕໜາມີອັນດຽວ ກໍເລີຍໄດ້ໃຊ້ໂຕບາງແທນເນາະ. ແຕ່ຫວັງວ່າໜ້າຈະໄດ້ຢູ່ ໜ້າຈະຮັບແຮງດັນໄດ້ຢູ່ເນາະ. ທີ່ເຫຼືອກໍຄືເອົາມາປະກອບໂຕນີ້ເນາະ. ໂຕນີ້ກໍຄືເອົາໄວ້ສະແດງເກດ. ໂຕນີ້ກໍເປັນຫົວເອົາໄວ້ຫັນສະແດງ ເອົາໄວ້ສະແດງ ເອົາມາສຳລັບເຊັນເຊີວັດແຮງດັນນັ້ນເນາະ. ສ່ວນໂຕນີ້ເອົາໄວ້ໃຫ້ຮ່າຍນ້ຳເນາະ ເວລາສຸກເສີນເນາະ ເຮົາຈັ່ງຄ່ອຍບໍ່ໄດ້ຕັດທໍ່ ກໍສ້າງ ເປີດວາວໂຕນີ້ ເປີດວາວໂຕນີ້ເພື່ອທີ່ຈະຮ່າຍນ້ຳລົງ ເພື່ອທີ່ຈະເຕີມນ້ຳໃຫ້ມັນເຕັມຖັງຫັ້ນເນາະ. ນີ້ເນາະ ກໍຄືລະບົບສຳເລັດຮູບ ແຕ່ວ່າຍັງບໍ່ທັນໄດ້ຕໍ່ທໍ່ເຂົ້າເນາະ. ຕອນນັ້ນເຮົາເປີດໄລນ້ຳທີ່ວ່າເປັນນ້ຳຂີ້ເລື່ອຍເນາະ ເວລາເຮົາເລື່ອຍນ້ຳຂີ້ກາວຫຍັງຕ່າງໆເນາະ ໃຫ້ມັນໄຫຼຖິ້ມເນາະ ໄຫຼຖິ້ມໃຫ້ເບິດເນາະ. ພວກນີ້ກໍເປັນເກດວັດແຮງດັນ ແຕ່ວ່າແຮງດັນມັນຍັງບໍ່ຂຶ້ນ ເພາະວ່າເຮົາປ່ອຍທໍ່ຢ່າງດຽວ. ຂັ້ນຕອນນັ້ນເຮົາຊິລອງອີກບາດໜຶ່ງເນາະ ຕອນວັດແຮງດັນ. ສ່ວນໂຕນີ້ເປັນເຊັນເຊີວັດແຮງດັນເນາະ ເວລາແຮງດັນມັນສູງ ໄດ້ຄ່າທີ່ມັນຄວນຕັດແລ້ວເນາະ ມັນຈະມີເຊັນເຊີໂຕໜຶ່ງລັອກຕັດ. ສາຍໄຟສອງອັນນີ້ມັນກໍຈະເປັນຄ້າຍໆກັບເປັນສະພານໄຟໂດຍການໃຊ້ແຮງດັນເນາະ. ສະພານໄຟໂຕນັ້ນກໍຈະຍ່າງອອກເມື່ອແຮງດັນມັນເຖິງຄ່າເນາະ. ພໍແຮງດັນມັນຫຼຸດປຶບ ສະພານໄຟໂຕນີ້ເນາະ ທີ່ຢູ່ໃນກ່ອງມັນກໍຕິດກັນຕຶບ ສາຍໄຟສອງເສັ້ນຕິດກັນ ເຮັດໃຫ້ໄຟໄປຄົບແຮງ ຄົບວົງຈອນເນາະ. ແຕ່ວ່າໂຕນີ້ມັນຮອງຮັບກະແສບໍ່ຫຼາຍປານໃດ ເຮົາຕ້ອງຫາໂຕຊ່ອຍມາຊ່ອຍມັນ ເພື່ອບໍ່ໃຫ້ພາລະມາຢູ່ທີ່ກ່ອງເຊັນເຊີໂຕນີ້ ເພື່ອປ້ອງກັນເຊັນເຊີເນາະ. ເຮົາຈະມີໂຕແປງອີກໂຕໜຶ່ງເນາະ ເປັນໂຕນີ້ ໂຕນີ້ເປັນຄ້າຍໆກັບ magnetic contactor ເນາະ ທີ່ສາມາດຮອງຮັບກະແສໄດ້ສູງກວ່າໂຕນີ້. ໂຕນີ້ຮອງຮັບໄດ້ແຕ່ 5 ແອມ ແຕ່ໂຕນີ້ 30 ແອມເນາະ. ເຮົາຈະເອົາ magnetic contactor ໂຕນີ້ມາຊ່ອຍ ເພື່ອເຮັດໃຫ້ກະແສໃຫ້ມັນມາຕົກຢູ່ໂຕນີ້ ໃຫ້ໄຟເນາະເຂົ້າມາລ້ຽງ magnetic contactor ໂຕນີ້ ແລ້ວເອົາ magnetic contactor ໂຕນີ້ເປັນໂຕຕໍ່ຕົງເຂົ້າຫາປ້ຳໂດຍກົງເນາະ ຈະບໍ່ຕໍ່ເຂົ້າມາຫາໂດຍຜ່ານໂຕນີ້ນະ. ບໍ່ສັ້ນຫຼາຍກະແສເກີນເນາະ. ເວລາໃຊ້ໄລຍະເວລາດົນໆໄປ ມັນຈະຄ່ອນຂ້າງເຮັດໃຫ້ໂຕເຊັນເຊີເຮົາເພໄວເນາະ. ຂັ້ນຕອນນີ້ກໍຄືຂັ້ນຕອນການປະກອບກ່ອງສຳລັບຕູ້ໃສ່ທາມເມີເນາະ. ທາມເມີເຮົາຄວບຄຸມວາວຢູ່ສີ່ໂຕ. ວາວໂຕນີ້ມັນກໍຄືຂໍ້ດີກໍຄືເປັນບອນວາວເນາະ. ເວລາມັນເປີດຂຶ້ນມາປຶບ ມັນຈະໃຊ້ແຮງບິດສູງເນາະ ລາຄາຄ່ອນຂ້າງແພງກວ່າໂຊລີນອຍວາວເນາະໂຕນີ້. ແຕ່ຂໍ້ດີກໍຄືນ້ຳມັນໄຫຼສະດວກເນາະ. ເພາະສະນັ້ນເຮົາກໍຕ້ອງໃຊ້ທາມເມີຢູ່ສີ່ອັນເຊັ່ນກັນເນາະ ເພື່ອທີ່ຈະເອົາເຂົ້າໃນກ່ອງ. ກ່ອງກໍຈະຕ້ອງມີແບັດເຕີຣີຢູ່ແລ້ວເນາະ ບໍ່ແມ່ນແບັດເຕີຣີ ເບຣກເກີ. ຫຼັງຈາກທີ່ເຮົາຕິດຕັ້ງກ່ອງທາມເມີສຳເລັດແລ້ວເນາະ, ຕໍ່ມາເຮົາກໍຈະຕິດຕັ້ງຫົວສະປຣິງເກີຕາມຕົ້ນໄມ້ທີ່ເຮົາຕ້ອງການທີ່ຈະໃຫ້ນ້ຳ. ເຊິ່ງສະປຣິງເກີທີ່ເຮົາຈະຕິດຕັ້ງແມ່ນເປັນແບບໃຫ້ນ້ຳສະເພາະຈຸດ, ນ້ຳຈະພຸ່ງໄປດ້ານໜ້າດ້ານດຽວ ເພື່ອໃຫ້ໄດ້ປະສິດທິພາບສູງສຸດຂອງນ້ຳທີ່ສູນເສຍໄປ. ຕອນນີ້ນີ້ເຮັດຫຍັງຢູ່? ໂອ້ ກຳລັງເຈາະນ້ຳເນາະ. ເຈາະຫຍັງ? ເຈາະທໍ່. ແມ່ນລະ ເຈາະທໍ່ສຳລັບເຮັດລະບົບ ລະບົບນ້ຳ. ອໍ ລະບົບນ້ຳສຳລັບສວນທຸມພາວັນ. ແມ່ນລະ. ໃສ່ຊື່ແບບບໍ່ຕ້ອງຖາມຜູ້ໃດເລີຍເນາະ ຊື່ສວນນີ້. ຕອນນີ້ເຮົາກຳລັງເຮັດລະບົບນ້ຳຢູ່ນະ ເປັນລະບົບນ້ຳສຳລັບສວນ 200 ຕົ້ນເນາະ ສຳລັບປູກຕົ້ນກ້ວຍນະ ປູກຕົ້ນກ້ວຍແລ້ວກະຕົ້ນພ້າວນະ. ດຽວພາໄປເບິ່ງນະ ຕອນນີ້ເຮົາເຮັດແລ້ວສອງແຖວແລ້ວເນາະ ສອງແຖວ ແຖວນັ້ນກັບແຖວນີ້ ສາມແຖວແລ້ວ ຍັງເຫຼືອແຕ່ປັກທໍ່ ປັກຫົວເນາະ ໃສ່ນີ້ ເປັນຫົວວາວທີ່ສາມາດປັບລະດັບນ້ຳໄດ້ວ່າຊິໃຫ້ນ້ຳມັນອອກໜ້ອຍອອກຫຼາຍເນາະ. ມີຂໍ້ດີກໍຄືເຮັດໃຫ້ລະບົບຂອງເຮົາ ນ້ຳແຕ່ລະຫົວ ແຕ່ລະຕົ້ນເນາະ ມັນມີນ້ຳອອກສະໝ່ຳສະເໝີກັນ ເທົ່າທຽມກັນນະ. ເນາະ ສິ່ງທີ່ມາຄູ່ກັນກັບລະບົບນ້ຳກໍຄືລະບົບໄຟເນາະ ເພາະວ່າຕົ້ນໄຟແທ້ໆກໍຄືຢູ່ທາງກົກ ຢູ່ແຖວຫຼັກແມ່ມັນພຸ້ນເນາະ ແລ້ວກໍແລ່ນມາຕາມທໍ່ PE ທໍ່ນ້ຳເມນຫຼັກນີ້ເນາະ ເພື່ອບໍ່ໃຫ້ເກະກະສາຍນະ. ນີ້ແຫຼະ ແລ່ນຂຶ້ນໄປໃສ່ຕູ້ຄວບຄຸມເນາະ ແລ້ວກະນ້ຳຄ່ອຍໆໄຫຼລົງຕາມທາງລາດອຽງເນາະ ລາດອຽງລົງມາເນາະ. ທຳອິດໃສ່ບ່ອນຄອນໂທຣຢູ່ພຸ້ນເນາະ ມັນພັດແລ່ນຂຶ້ນມາ ບັນຫາຫຼັກໆກໍຄື ນ້ຳມັນຈະມາຕັນຢູ່ທາງຄ້ອຍນີ້ເນາະ ເຮັດໃຫ້ນ້ຳທາງກົກແຫ້ງ ທາງປາຍບໍ່ມີ ທາງປາຍຜ່ອນເນາະ. ເພາະສະນັ້ນເຮົາກໍເລີຍແລ່ນທາງນ້ຳໃໝ່ ກໍເລີຍວ່າແລ່ນຂຶ້ນມາສູງກ່ອນ ແລ້ວໃຫ້ມັນໄຫຼລົງຕ່ຳນະ. ນີ້ກໍຄືການແກ້ບັນຫາ. ຕອນນີ້ກຳລັງແລ່ນລະບົບໄຟຢູ່ນະ ແລ່ນສາຍໄຟໄປ. ຕອນນີ້ເຮົາລອງເປີດເບິ່ງເນາະ ວ່າຄັນຖ້າວ່າເປີດທັງໝົດສີ່ວາວ ໂດຍການໃຊ້ເປີດທາມເມີແບບແມນນວນເນາະ ກໍຄືເປີດທັງໝົດສີ່ວາວໃຫ້ມັນເຮັດວຽກພ້ອມກັນ ປະລິມານຂອງນ້ຳມັນຊິອອກໄປຫົດສວນເນາະ ຫົດຕົ້ນໄມ້ແຕ່ລະຕົ້ນສະໝ່ຳສະເໝີເນາະ. ທຸກໆຕົ້ນອອກສະໝ່ຳສະເໝີກັນ ເທົ່າທຽມກັນເນາະ. ນີ້ຫັ້ນ ເສຍແຕ່ເພິ່ນປູກບໍ່ຄ່ອຍເປັນລະບຽບປານໃດ ແຕ່ສະເພາະແລ້ວນີ້ດອກເນາະ ເນາະ ນ້ຳແຕ່ລະໂຕອອກສະໝ່ຳສະເໝີ ແຕ່ວ່າບາງໂຕມັນງ່ຽງໂພດ ດຽວຕັ້ງໃໝ່ເນາະ ດຽວຄ່ອຍຕັ້ງໃໝ່ທີຫຼັງ ໂຕນີ້ເນາະ. ປະລິມານນ້ຳອອກສະໝ່ຳສະເໝີກັນທຸກຕົ້ນ. ອັນນີ້ກໍຄືເປັນເຊັດຄວບຄຸມແບບອໍໂຕ້ເນາະ ໂດຍການປະຍຸກໃຊ້ປ້ຳເນາະ ເຊິ່ງວ່າເປັນປ້ຳທົ່ວໄປ ແຕ່ວ່າເຮົາມາເຮັດເປັນແບບອໍໂຕ້ເນາະ. ດຽວຈະຂໍອະທິບາຍເນາະວ່າ ແຕ່ລະຈຸດ ແຕ່ລະຈຸດມັນມີໜ້າທີ່ເຮັດຫຍັງ ມີຄວາມສຳຄັນແບບໃດເນາະ. ຕົວທີໜຶ່ງກໍຄືຕົວນີ້ເນາະ ກໍຄືເປັນວາວເນາະ ເອົາໄວ້ສຳລັບເຕີມນ້ຳ ເວລາເຮົາກອກນ້ຳ ເຮົາຈັ່ງຄ່ອຍເປີດວາວຕົວນີ້ ແລ້ວກະຫຼັງຈາກນ້ຳເຕັມແລ້ວ ເຮົາກະອັດໄວ້ເນາະ ໂຕວາວຕົວນີ້ນີ້. ຕໍ່ມາກໍຄືຕາມຕາເນາະ ຕອນນີ້ນີ້ປ້ຳມັນເຮັດວຽກ ເພາະວ່າ ລະບົບມັນຮອດໂມງເນາະ ມັນຮອດໂມງເຮັດວຽກເນາະ. ເຫັນບໍ່? ເມື່ອວາວແຮງດັນມັນພຽງພໍ ມັນກໍຈະຕັດ, ແຕ່ພໍແຮງດັນມັນບໍ່ພໍ ມັນກໍຈະເປີດໃໝ່ເນາະ ໂດຍການສະຫຼັບວາວ. ກັບມາຫາຂອງເຮົາ ກໍຄື ໂຕນີ້ເປັນໂຕເຊັກວາວເນາະ ເພື່ອທີ່ຈະ ເວລາມັນເກີດແຮງດັນມາປຶບ ນ້ຳມັນຈັ່ງຄ່ອຍບໍ່ໄຫຼກັບຄືນມາຫາໄດອອກລົງພຸ້ນເນາະ. ເພາະສະນັ້ນ ວາວໂຕນີ້ມັນຈະໄຫຼໄປທາງດຽວ ຄືໄຫຼໄປທາງນີ້ ມັນຈະບໍ່ໄຫຼກັບຄືນມາ ເພາະວ່າມັນເປີດ ມັນຈະເປັນວາວເປີດໃຫ້ໄຫຼທາງດຽວເທົ່ານັ້ນເນາະ. ເວລາປ້ຳມັນຂຶ້ນມາ ມັນກໍຈະໄຫຼໄປເນາະ, ແຕ່ພໍມັນເກີດແຮງດັນຍ້ອນກັບຄືນມາ ມັນກໍຈະບໍ່ໄຫຼກັບນະ. ຕໍ່ມາໂຕນີ້ເປັນເຊັນເຊີເຊັກວາວເນາະ ເປັນເຊັນເຊີເຊັກວາວ ມີໜ້າທີ່ເພື່ອກວດສອບແຮງດັນ. ຄັນຖ້າວ່າແຮງດັນພຽງພໍເນາະ ຢູ່ໃນນີ້ມັນຈະມີສະປຣິງສາມາດປັບແຮງດັນໄດ້ເນາະ. ແລ້ວກະເມື່ອມັນກວດສອບແລ້ວແຮງດັນພຽງພໍແລ້ວປຶບ ມັນກໍຈະສັ່ງເນາະ ຕັດການສັ່ງງານເນາະ. ເນື່ອງຈາກວ່າປ້ຳຂອງເຮົາເປັນປ້ຳສາມແຮງເນາະ ກິນກະແສຄ່ອນຂ້າງຫຼາຍ, ເພາະສະນັ້ນເຮົາຈະມາຕໍ່ຕົງເຂົ້າກັບວາວໂຕນີ້ບໍ່ໄດ້ເນາະ. ຄັນຖ້າເປັນປ້ຳຂະໜາດນ້ອຍໄດ້ ແຕ່ຕອນນີ້ເຮົາເປັນປ້ຳຂະໜາດໃຫຍ່ເນາະ ເຮົາຕ້ອງຕໍ່ຄູ່ກັນກັບ Magnetic Contactor ເນາະ. ຢູ່ໃນນີ້ເປັນ Magnetic Contactor ທີ່ໃຊ້ງານຄູ່ກັນເນາະ. ເມື່ອມັນມີການເປີດວາວໂຕນັ້ນ ວາວໂຕນັ້ນກໍຈະສັ່ງໄຟ 220 ມາປ້ອນເຂົ້າ Magnetic Contactor. Magnetic Contactor ໂຕນີ້ກໍຈະປ່ອຍໄຟຫຍັງ? ປ່ອຍໄຟ 220 ເຂົ້າໄປລ້ຽງປ້ຳເນາະ. ເພາະສະນັ້ນກະແສທີ່ເກີດຈາກການໃຊ້ງານປ້ຳເນາະ ທີ່ເກີດຈາກໂຫຼດທີ່ເປັນປ້ຳເນາະ ມັນກໍຈະມາລົງທີ່ Magnetic Contactor ໂຕນີ້ ມັນຈະບໍ່ມາລົງທີ່ໂຕນີ້ນະ. ໂຕນີ້ກໍຄືເປັນເກດເນາະ ເກດວັດແຮງດັນ ວ່າແຮງດັນສູງສ່ຳໃດ. ບໍ່ມີມັນກໍໄດ້ ອັນນີ້ເອົາໄວ້ໂຊຊື່ໆ ເອົາໄວ້ໂຊຊື່ໆນະ. ເວລານ້ຳຄ່ອຍໆເຮັດໄປ ມັນກໍຄ່ອຍລົດລົງ ລົດລົງ ລົດລົງ. ພໍຕ່ຳຮອດລະດັບໜຶ່ງທີ່ວ່າເຊັນເຊີວັດໄດ້ແລ້ວ ມັນກໍເລີ່ມເຮັດວຽກຄືນ ເຫັນບໍ່? ຕອນນີ້ນີ້ນ້ຳມັນໃຊ້ຢູ່. ພໍມັນເລີ່ມບໍ່ໄດ້ຄ່າ ມັນກໍຈະດັນຂຶ້ນ. ພໍມັນດັນໄດ້ຄ່າປຶບເນາະ ມັນກໍຈະຢຸດເນາະ ໄດ້ຄ່າຂອງເຊັນເຊີນະ ມັນກໍຈະຢຸດນະ. ນີ້ເນາະ ອັນນີ້ກໍຄືເປັນຖັງແອແວເນາະ. ຖັງແອແວໂຕນີ້ກໍຄືມີໜ້າທີ່ເພື່ອທ້ອນແຮງດັນໄວ້ເນາະ. ທາງໃນມັນກໍຈະມີອາກາດ ອາກາດເນາະ ເວລາທີ່ມັນດັນຂຶ້ນມາ ເປັນຫຍັງມັນຈັ່ງຄ່ອຍເກີດການຫົດໂຕ? ກໍຄືແຮງດັນທີ່ເກີດຈາກນ້ຳເນາະ ນ້ຳມັນຈະມີມວນຫຼາຍກວ່າ ມີຄວາມໜາແໜ້ນກວ່າອາກາດເນາະ. ອາກາດມັນກໍຈະເກີດການຍຸບ ອາກາດກໍປຽບສະເໝືອນສະປຣິງອັນໜຶ່ງ ພ້ອມທີ່ຈະດັນອອກເນາະ. ພໍມັນປຽບເໝືອນສະປຣິງເນາະ ປຽບເໝືອນສະປຣິງ ມັນພ້ອມທີ່ຈະດັນນ້ຳອອກ ມັນກໍຈະດັນລົງ. ພໍເວລາເຮົາເກີດການໃຊ້ງານຢູ່ທາງປາຍທາງເນາະ ເຮັດໃຫ້ເກີດຫຍັງ? ເຮັດໃຫ້ເກີດແຮງດັນເສີມ. ໂຕນີ້ຈະໄປກາຍເປັນແຮງດັນເສີມ ເພື່ອທີ່ຈະ ເວລາເຮົາແລ່ນທໍ່ນ້ຳໄກໆເນາະ ແຮງດັນມັນບໍ່ພໍເນາະ ເຮົາກໍຈະໃຊ້ແອແວພວກນີ້ຊ່ອຍນະ. ແຕ່ວ່າບໍ່ໄດ້ໝາຍຄວາມວ່າມັນຈະມາເພີ່ມປະລິມານຂອງນ້ຳໃດ໋ ໝາຍເຖິງເຮັດໃຫ້ນ້ຳຫັ້ນນະ ມີແຮງດັນສູງຂຶ້ນຊື່ໆເນາະ ເພື່ອທີ່ຈະໄປຊ່ອຍແລ່ນໄລຍະໄກໆຫັ້ນນະເນາະ. ຊິຢູ່ປະມານນັ້ນ ກໍຄືຄຸນສົມບັດຂອງແອແວເນາະ. ເຮົາໃຊ້ຢູ່ສອງທໍ່ໃຫ້ມັນຊ່ອຍກັນເນາະ. ທໍ່ໂຕນີ້ເປັນທໍ່ 100 ທໍ່ 100 ຂະໜາດລວງສູງຢູ່ 1 ແມັດເນາະ. ໂຕນີ້ນີ້ ສັງເກດເຫັນເນາະ ສາມຕາຂອງເຮົາຈະເປັນສາມຕາ 45 ອົງສາ ເພື່ອໃຫ້ທາງນ້ຳເນາະ ແຮງດັນນ້ຳຂອງມັນຈະໄຫຼອອກໄປຫາທາງດຽວກັນກັບບ່ອນປ່ອຍນ້ຳອອກເນາະ. ເອົາສາມຕາທຳມະດາກໍໄດ້ ແຕ່ວ່າເພື່ອເຮັດໃຫ້ປະສິດທິພາບມັນສູງຂຶ້ນເນາະ ເຮົາກໍເລີຍໃຊ້ທໍ່ 45. ຢາກໄດ້ທໍ່ 45 ລຸ້ນດີແຫຼະ ແຕ່ວ່າມັນບໍ່ມີຂາຍເນາະ ເຮົາເນັ້ນຄວາມລວດເລັວ ເຮົາກໍເລີຍ ແຕ່ຂໍ້ເສຍຂອງມັນກໍຄືນີ້ແຫຼະ ເຮົາຕ້ອງຖ້າໃຫ້ກາວແຫ້ງກ່ອນ ເພາະວ່າຊ່ວງໃນການຈອດມັນແຄບ ມັນສັ້ນໂພດເນາະ. ແຕ່ກໍຖືວ່າໃຊ້ງານໄດ້ຕາມປົກກະຕິເນາະ. ອັນນີ້ກໍຄືຫຼັກການ ແລະກໍຂັ້ນຕອນການເຮັດວຽກຂອງແອແວ ຜ່ານລະບົບການເຮັດປ້ຳນ້ຳ ໃຊ້ປ້ຳທຳມະດາເນາະ ມາເຮັດເປັນປ້ຳອັດຕະໂນມັດເນາະ. ຕອນນີ້ນີ້ ຄັນຖ້າເຮົາຊິຊື້ປ້ຳອັດຕະໂນມັດນີ້ ກໍຄືຂໍ້ເສຍກໍຄືມັນແພງເກີນໄປເນາະ ແພງເກີນໄປ ແລ້ວກະແຮງດັນນ້ຳກະບໍ່ໄດ້ສູງເທົ່າທີ່ຄວນເນາະ. ຄັນຖ້າວ່າເຮົາຢາກໄດ້ສູງ ເຮົາກໍຕ້ອງຊື້ຂະໜາດ ລາຄາທີ່ຄ່ອນຂ້າງສູງຂຶ້ນນະເນາະ. ອັນນີ້ກໍຄືເປັນທໍ່ 55 ທໍ່ 55 ຂອງທໍ່ 2 ນິ້ວເນາະ ທໍ່ 2 ນິ້ວຂອງອັນ PVC ຈະກາຍເປັນທໍ່ 65 ຂອງ PE ເນາະ ກະແລ່ນໄປເປັນທໍ່ເມນຫຼັກເນາະ. ຂໍ້ດີຂອງການໃຊ້ປ້ຳແບບອອໂຕ້ເນາະ ຂໍ້ດີຂອງມັນກໍຄືເຮົາສາມາດເປີດຄອຍເປີດແຮງໄດ້ຕາມໃຈຂອງເຮົານະ. ເພາະວ່າເຮົາມີເຊັກວາວເນາະ ກວດຈັບແຮງດັນ ເຮົາມີວາວກວດຈັບແຮງດັນວ່າລະບົບມັນເຮັດວຽກໄດ້ແຮງດັນຢູ່ລະດັບໃດເນາະ. ຄັນຖ້າວ່າແຮງດັນມັນພໍແລ້ວ ມັນກໍຈະຕັດເອງເນາະ. ຄັນຖ້າວ່າເຮົາບໍ່ເຮັດເປັນອອໂຕ້ເນາະ ເຮົາໄປເປີດແບບນີ້ ມັນກໍຈະໄປແພ້ປ້ຳເນາະ ເຮັດໃຫ້ປ້ຳຮ້ອນ ເພາະວ່າແຮງດັນມັນເກີນເນາະ. ແຮງດັນມັນເກີນ ມັນກໍເຮັດໃຫ້ເກີດກະແສ ກະແສວົນເກີດການບືນ ເຮັດໃຫ້ກະແສຄ່ອນຂ້າງອາວລາວຫຼາຍແດ່ເນາະ ກະເຮັດໃຫ້ປ້ຳເຮົາເຮັດວຽກໜັກ. ເພາະສະນັ້ນແຫຼະ ເຮົາເຮັດປ້ຳແບບອໍໂຕ້ນີ້ກໍຄືເພື່ອປ້ອງກັນບໍ່ໃຫ້ລະບົບເນາະ ເຮັດວຽກໜັກຫຼາຍເກີນໄປເນາະ. ນັ້ນກໍຄືລະບົບການໃຫ້ນ້ຳສວນ ການໃຫ້ນ້ຳພືດເນາະ ໂດຍການນຳໃຊ້ທາມເມີເຂົ້າມາຄວບຄຸມເລື່ອງເວລາເນາະ ເຂົ້າມາຕັ້ງເວລາໃນການໃຫ້ນ້ຳແກ່ພືດທີ່ເຮົາປູກໄວ້ຢູ່ໃນສວນເນາະ. ໃນອະນາຄົດເນາະ ທາງເຈົ້າຂອງສວນເພິ່ນກໍຍັງຈະມີການອັບເກຣດລະບົບການໃຫ້ນ້ຳພືດຜ່ານທາງມືຖື ໂດຍການໃຊ້ລະບົບ IoT ເຂົ້າມາຊ່ວຍ. ຕ້ອງຂໍຂອບໃຈທຸກຄົນທີ່ຮັບຊົມມາຈົນເຖິງຕອນນີ້. ສຳລັບນັກຮຽນ, ນັກສຶກສາ ຫຼື ຜູ້ທີ່ສົນໃຈໃນງານການກະເສດ ຄົງໄດ້ຮັບບົດຮຽນບໍ່ຫຼາຍກໍໜ້ອຍ. ຕ້ອງຂໍອະໄພຫາກຄຳເວົ້າຄຳຈາໃດບໍ່ສຸພາບ ຫຼື ບໍ່ຖືກຕ້ອງເນາະ. ພາບອາດຈະມີການສັ່ນ ເພາະເຮັດວຽກໄປນຳ ແລ້ວກະຖ່າຍພາບໄປນຳເນາະ. ຂໍຂອບໃຈທຸກຄົນ.